ອົງການໄອຍະການປະຊາຊົນສູງສຸດ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເປັນເຈົ້າພາບຈັດກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນ ຂອງອົງການໃຈກາງປະສານງານວ່າດ້ວຍການຮ່ວມມືທາງອາຍາຄັ້ງທີ 4. ກອງປະຊຸມຈັດຂຶ້ນໃນລະຫວ່າງວັນທີ 7 ຫາ 8 ຕຸລາ 2025 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຂອງທ່ານ ຄຳເພັດ ສົມວໍລະຈິດ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງ ສປປ ລາວ, ມີຄະນະຜູ້ແທນຈາກປະເທດສະມາຊິກອາຊຽນ, ກອງເລຂາອາຊຽນ ແລະ ສາທາລະນະລັດປະຊາທິປະໄຕຕີມໍເລສເຕ, ຜູ້ສັງເກດການ, ອົງການໄອຍະການປະຊາຊົນສູງສຸດ, ກະຊວງການຕ່າງປະເທດ, ກະຊວງຍຸຕິທຳ, ກະຊວງປ້ອງກັນຄວາມສະຫງົບ, ສານປະຊາຊົນສູງສຸດເຂົ້າຮ່ວມ. ກອງປະຊຸມໄດ້ປຶກສາຫາລືຫຼາຍຫົວຂໍ້ທີ່ສຳຄັນ ເປັນຕົ້ນ ການຮັບຮອງເອົາແບບຟອມຄຳຮ້ອງຂໍການຮ່ວມມືທາງອາຍາ ເພື່ອໃຫ້ແບບຟອມຮ້ອງຂໍມີຄວາມເປັນເອກະພາບ, ວ່ອງໄວ ແລະ ມີປະສິດທິຜົນຍິ່ງຂຶ້ນ, ການຮັບຟັງລາຍງານກ່ຽວກັບການຈັດຕັ້ງປະຕິບັດການຮ່ວມມືທາງອາຍາຂອງບັນດາປະເທດສະມາຊິກອາຊຽນ ພາຍໃຕ້ສົນທິສັນຍາອາຊຽນ ວ່າດ້ວຍການຊ່ວຍເຫຼືອເຊິ່ງກັນແລະກັນທາງດ້ານກົດໝາຍ ໃນບັນຫາອາຍາ ສະບັບປີ 2004 ເພື່ອຍົກໃຫ້ເຫັນສະພາບລວມ, ຜົນສຳເລັດ, ສິ່ງທ້າທາຍ, ເພື່ອຊອກຫາວິທີທາງຮ່ວມກັນ ຫາທາງອອກທີ່ມີປະສິດທິຜົນ. ການລາຍງານກ່ຽວກັບການກະກຽມຄວາມພ້ອມ ເພື່ອເຂົ້າເປັນພາຄີສົນທິສັນຍາອາຊຽນ ວ່າດ້ວຍການຊ່ວຍເຫຼືອເຊິ່ງກັນແລະກັນທາງດ້ານກົດໝາຍ ໃນບັນຫາອາຍາຂອງປະເທດຕີມໍເລສເຕ, ການຮັບຮອງຄຳແນະນຳການເຂົ້າເປັນພາຄີສົນທິສັນຍາອາຊຽນຂອງປະເທດທີ່ບໍ່ເປັນສະມາຊິກອາຊຽນ, ການປັບປຸງເວັບໄຊອາຊຽນກ່ຽວກັບສົນທິສັນຍາອາຊຽນ, ການຈັດກອງປະຊຸມຄັ້ງຕໍ່ໄປ ແລະ ບັນຫາອື່ນຈຳນວນໜຶ່ງ. ກອງປະຊຸມດັ່ງກ່າວເປັນກອງປະຊຸມທີ່ມີຄວາມສຳຄັນ, ຊຶ່ງເປັນການສະແດງເຖິງຄວາມໝາຍໝັ້ນ ແລະ ພັນທະສາກົນໃນວຽກງານອາຊຽນ ກ່ຽວກັບການຮ່ວມມືລະຫວ່າງປະເທດທາງອາຍາຂອງ ສປປ ລາວ ກໍຄືອົງການໄອຍະການປະຊາຊົນສູງສຸດ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການດຳເນີນຄະດີອາຍາຂອງລາວເຮົາ, ຕ້ານ ແລະ ສະກັດກັ້ນອາຊະຍາກຳຂ້າມຊາດຢ່າງມີປະສິດທິຜົນ, ເຮັດໃຫ້ສັງຄົມປະເທດເຮົາມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍຢ່າງບໍ່ຢຸດຢັ້ງ.